ຫຼືວ່ານັດຜູ້ສາວໄວ້ແລ້ວຈະ ບໍ່ໄດ້ນັດບໍ່? ມີບຸນບໍ່? ແຕ່ວ່າເມືອນຳນ້ອງສາຍຟ້າຊື່. ພໍ່ຕູ້ລາວກໍມາຫຼິ້ນຢູ່ບໍ່? ບໍ່ໄດ້ຄ່ອຍ ເນາະ ເອົາໃຫ້ກ່ອນ 300,000. ຍັງນຳພໍ່ນັ້ນ 200,000 ເດີ. ເອົາ ເກັບເອົາ ເອົາເນາະ ໜ້ອຍປະໃສ່ອັນນີ້ FC ເພິ່ນຊິວ່າປະເງິນປະຫຍັງ. ເວົ້າດີ ເພິ່ນມາເສີບເຂົ້າປຽກ ຫາສ່ຳໃດ ມີເຫື່ອມີແຮງ. ເປັນໄຂ້ບໍ່? ເປັນໄຂ້ບໍ່? ຫາຍໃຈ ໂອ້ ລຸມມາເວົ້າຫຍອກກັນວານນີ້ໂລດ ໄຂ້ ໄຂ້ຍອດ. ໂອ້ຍ ກິນຄັບ ກິນໃຫ້ມັນມີເຫື່ອມີແຮງ. ສະຫຼຸບວ່າຈັ່ງໃດກໍເມືອປະພໍ່ແລ້ວມື້ນີ້ນະ. ເມືອກໍເມືອເທົ່ານັ້ນແຫຼະເນາະ. ເມືອບໍ່ວ່າກັນ ຕັ້ງມົກຕັ້ງໃຈແຫຼະ ຢູ່ນຳນ້ອງ ແລງງ່າຍ ເຂົ້າບໍ່ມີກໍສີ ພໍໄດ້ໜຶ້ງໄດ້ມາກິນເຮືອນແຫຼະ. ໂດຍ. ມາພີ່ນ້ອງເນາະ ເປີດກ້ອງ ເປີດພາບຂຶ້ນມາ ໃນມື້ນີ້ກໍຢູ່ບ້ານຢູ່ເຮືອນນ້ອງນ້ອຍຄືເກົ່າພີ່ນ້ອງເອີຍ ເນາະ FC ຫຼັງຈາກເຫັນຄລິບບ່າວຕ້າເອົາລົງໄປມື້ວານນີ້ ເພິ່ນກໍເມັ້ນຫຼາຍພີ່ນ້ອງເນາະ ຖ້າໄປຫານ້ອງນ້ອຍ ຖ້ານ້ອງນ້ອຍບອກເລກບອກຫວຍອີກ ບອກແດ່ເດີບ່າວຕ້າ ວ່າຊັ້ນ. ເອົ້າ ດຽວຊິຖາມໃຫ້ດອກພີ່ນ້ອງເອີຍ ວ່າເພິ່ນຝັນດີອີ່ຫຍັງມື້ຄືນນີ້ເນາະ. ວານນີ້ແຮ່ງເວົ້າຫຍອກກັນຢູ່ ແຕ່ວ່າເພິ່ນກະຊິໄດ້ຮັບຂ່າວດີດອກພີ່ນ້ອງເນາະ ເພາະວ່າມີ FC ທາງຝັ່ງໄທເພິ່ນຖືກເລກ ເພິ່ນສົ່ງມາໃຫ້ ພໍໄດ້ຊື້ນ້ຳຊື້ໃນຢູ່ພີ່ນ້ອງເອີຍ ເນາະ. ເອົາ ມື້ນີ້ມາລຸ້ນກັນວ່ານ້ອງນ້ອຍເພິ່ນຊິຝັນດີຝັນເດັດອີ່ຫຍັງພີ່ນ້ອງເນາະ. ຈັ່ງໃດກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳເດີພີ່ນ້ອງເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ມື້ນີ້ກະໄດ້ທາງພໍ່ຊ່າງແລ້ວກໍ ໂອ້ ເນາະ ຖືວ່າໄວເຕີບໄດ໋ ແນມໄປ ເມື່ອວານນີ້ກໍໄດ້ຕ່ຳໆໜຶ່ງ ມື້ນີ້ພຸ້ນຂຶ້ນຮອດຈອມແລ້ວເນາະ. ໄປຊະ ດຽວຈັ່ງຊັ້ນກະເຂົ້າໄປ ແລະ ທັກທາຍສະບາຍດີກັບພໍ່ຊ່າງເພິ່ນກ່ອນເນາະ ເພາະວ່ານ້ອງນ້ອຍຈັ່ງໃດຍັງຕົ້ມເຂົ້າປຽກ ຕົ້ມມາເຜີກນຳນ້ອງນິວເພິ່ນຢູ່ ເອີຍ ນຳນ້ອງພັດໄຊຢູ່ພີ່ນ້ອງເອີຍ. ໄປຊະ ມາ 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 ພໍ່ມານັ່ງພີ້ມາ. ໂອ້ຍເນາະ ເຖົ້າດອງ ເຖົ້າດອງເພິ່ນນີ້ ເອົາ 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 ພາກັນເຕີມພະລັງກ່ອນໂຕນີ້. ເອົາ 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 ໃຫ້ຕາດອງ ນີ້ໄວ້ໃຫ້ເດັກນ້ອຍເຂົາເຈົ້າ ໂຕນີ້ ໂຕສົ້ມໆເຂັ້ມໆນີ້ ໄວ້ໃຫ້ລູກຊາຍກັບລູກສາວ. ພັກທ່ຽງບໍ່ນີ້? ພັກເບຣກພັກທ່ຽງ. ໄດ້ຫຍັງໃຫ້ກິນເຂົ້າ? ຕຳບັກຖົ່ວກັບໜໍ່ຂຽດນ້ອຍ. ໂອ້ ເນາະ ມາບໍ່ທັນຄັບ. ໂອ້ຍ ກິນແລ້ວ ເຮົາກໍກິນແລ້ວ ມາ ລົງ ພາເມຍລົງໄປບຸນ ລົງໄປສົ່ງເພິ່ນຂາຍເຄື່ອງໄວ້ບຸນ. ບຸນໃສ ບ້ານໃດ? ບຸນແຈກ. ອໍ ແຈກເຂົ້າ ບ້ານຄົກເປົາຫວາຍ ເອີຍ ບ້ານຄົກໃຫຍ່. ບຸນເຂົ້າລູກເຂົ້າທານ. ຮະ? ໂອ້ ແມ່ນແຫຼະ ບ້ານເຮົາເອີ້ນບຸນແຈກ ແຕ່ວ່າທາງບ້ານເຈົ້າເອີ້ນເຂົ້າທານ. ເຂົ້າລູກເຂົ້າທານ. ເຂົ້າລູກເຂົ້າທານ. ເອົາແຈກເນາະ ແຈກເຂົ້າເນາະ. ແຈກເຂົ້າຢູ່ບ້ານນັ້ນ. ໄວຢູ່ໄດ໋ພີ່ນ້ອງເນາະ ວ່ານີ້ຄ່ານີ້ນະ. ແຕ່ວ່າພໍ່ຊ່າງນີ້ບາງທີອາດຈະໄດ້ເມືອສົ່ງລູກຊາຍບໍ່? ເບິ່ງຕົວຈິງກ່ອນ. ເບິ່ງຕົວຈິງກ່ອນເນາະ. ບໍ່ມີຜູ້ເມືອ ເພິ່ນຊິໄດ້ເມືອສົ່ງ. ກັບມາກໍຊິໄດ້ມາ ບໍ່ ຖ້າວ່າມັນຍາກມັນຫຍັງໂນ່ນນີ້ນັ້ນກໍມີຢູ່ຕິຄົນເມືອເນາະ. ບໍ່ໄດ້ຖາມເບິ່ງເຂົາ ບ່າວຫວຽດເພິ່ນ ຄືໄດ້ຍິນວ່າບ່າວຫວຽດວ່າຢາກຂຶ້ນນຳອັນນ້ອງ ຫຼິ້ນນຳນ້ອງສາຍຟ້າຢູ່ວ່າຊັ້ນ. ໂອ້ ໃຄຢູ່ ເມືອດຽວນີ້ບໍ່ໄດ້ດອກ ມັນຍັງແດດ ເພາະມັນຍັງມີວຽກ. ໂອ້ຍ ເຮົາເວລາຄືວ່າເຮົາໄປແລ້ວມັນບໍ່ໄດ້ເຮັດ ຄັນເຄິກແລ້ວມັນບໍ່ໄປໄດ້. ຄັນເຮົາເຮັດປະຈຳບໍ່ດົນ ພໍ່ເພິ່ນກໍໄດ້ກ້ອຍປູນກ້ອຍຫຍັງຊ່ອຍກໍສະບາຍ. ກໍຊິເອົາໃຫ້ເພິ່ນເອົານ້ຳເຂົ້າລຽບຮ້ອຍເບິດແລ້ວເນາະ ເຮົາກໍຊິເຈາະທໍ່ເຈາະຫຍັງວາງໄວ້ກໍ່ໄວ້. ເພາະວ່າຍັງບໍ່ໄດ້ມານ້ຳເລີຍເນາະ. ແມ່ນ ຄັນວ່າເຮົາບໍ່ມານີ້ແລ້ວມັນສຸດເດ້ເນາະ. ແມ່ນ ບໍ່ແຂງແກງ. ພໍເທົ່ານີ້ແຫຼະບໍ່ຊະ? ນີ້ແຫຼະ ພໍເຖິງສຸດ. ບໍ່ ອັນນີ້ນະ ດິນ ເອົາດິນເຂົ້າ. ພໍແລ້ວ. ຄັນເຮົາຂຶ້ນສູງຫຼາຍກໍບໍ່ໄດ້ ເພາະເຮົາມັນອົມຄານ. ເລັກນ້ອຍ ຫຼຸດລົງມາເລັກນ້ອຍ 5 ເຊັນ 4 ເຊັນ 5 ເຊັນ. ຄັນສູງຫຼາຍມັນກໍບໍ່ລຳຄານ. ເອົາ ທະວີນອນບໍ່ ນ້ອຍ? ບຸນທະວີນອນບໍ່ ຫຼືຈັ່ງໃດ? ຄືວ່າຢາກອັນນີ້ເນາະ ດຽວຖາມເບິ່ງພີ່ນ້ອງເອີຍ ແຕ່ວ່ານີ້ກໍແດດອ່ອນ ຈັ່ງຊິແລ່ນງູອອກເມືອທາງພຸ້ນກໍໄດ້ ເພາະວ່າປ້າຕ້າມາຖືກຊ່ວງເພິ່ນພັກທ່ຽງພີ່ນ້ອງເອີຍ. ແມ່ນ ຈັກໜ້ອຍຂຶ້ນຕໍ່ ຈັກໜ້ອຍຂຶ້ນຕໍ່. ອັນນີ້ກໍຕິດກະເບື້ອງຫຍັງຮຽບຮ້ອຍບໍ່ ຫຼືວ່າມີເທົ່ານີ້ຊື່ບໍ່? ມີເທົ່ານີ້ນະ ກໍ່ແລ້ວກໍມີແຕ່ເຮົາມຸງໃຫ້ເພິ່ນ ມຸງແລ້ວກໍກັບເທພື້ນ ຢ້ານວ່າແບບມີຕິດກະເບື້ອງກະໂຫຼອີ່ຫຍັງຄືນີ້ ຈະມີກະແບບວ່າເຮົາຮູ້ແຕ່ແລກໂລດນີ້ ເຮົາກໍຊິໄດ້ແບບນີ້ໄວ້ໂລດເນາະ ເຮົາກໍເຮັດບໍ່ກ້ຽງໄວ້ແມ່ນບໍ່ພໍ່? ແຕ່ເຮົາເຮັດ ໂອ້ ພີ້ເນາະ ມາພີ້ ມາພີ້ ມານັ່ງພີ້ ມານັ່ງພີ້ ມາ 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 ນີ້ ມາເທິງນີ້ເນາະ ຈັ່ງເຫັນ ເອົາ ນີ້ຊື່ນຕານອນນີ້ ພີ້ ພີ້ ມາພີ້ ຄ່ອຍໝອບໆມາແຖວນີ້ລະເຮົາ ເນາະ ໄດ້ຢາກຊິເມືອໃຊ່ບໍ່? ຫັ້ນນາເນາະ ນອນນີ້ບໍ່ຄືນນີ້? ຝັນດີຫຍັງຢູ່ບໍ່? ແລ້ວຈ້ອຍ ໃຈດີດອກພີ່ນ້ອງເນາະ ໄປນຳພໍ່ຊ່າງເພິ່ນ. ຊິເມືອ ຊິເມືອອີ່ຫຼີບໍ່? ຊິເມືອພ້ອມໃຜ? ເອົາຫຼາຍປານໃດ ເອົາເບິດບໍ່? ເບີກເງິນແຫຼະ ຕາມ ສະຫຼຸບແລ້ວເຈົ້າໄລ່ວັນເທົ່າໃດ? ມັນກໍບໍ່ເປັນວັນແຫຼະ ມີແຕ່ລູກເຕົ້າຢາກໄດ້ແລ້ວກໍໃຫ້ໄປເນາະ. ເຮົາກໍມີດອກ ວັນເພິ່ນສົມບູນ ວັນບໍ່ສົມບູນກໍ ເພາະວ່າ ເອົາມາໃຊ້ຈ່າຍນຳ. ບ່າວຕ້າວ່າດີໄດ໋ພີ່ນ້ອງເນາະ ສຳລັບນ້ອງບຸນທະວີທີ່ໄດ້ຮູ້ຈັກກັບທາງພໍ່ຊ່າງລາວ ເພາະວ່າຖ້ານ້ອງເພິ່ນຢູ່ເຮືອນກໍຫຼິ້ນເລາະລະໄປຊື່ໆນະ ເຮົາມາຊີ້ມັນກໍຝຶກ ເຮົາເປັນວຽກເປັນງານນຳແດ່ ແລ້ວກໍຊີ້ແຫຼະ ມັນກໍພໍໄດ້ຈັບຈ່າຍ ແມ່ນ ແຕ່ວ່າ ຈັບຈ່າຍຈັບຫຍັງເຮັດ ເຮົາມີວິຊາເຮົາກໍເຮັດໄປນຳກໍໄດ້ໄປນຳ. ກໍຈະໄດ້ນ້ອງເພິ່ນກໍຢູ່ຫຍັງ ເພິ່ນຫັ້ນກໍຢູ່ເຮືອນແລ້ວເນາະນ້ອງເນາະ ເຮັດຫຍັງຍາມນີ້ ຕັດອ້ອຍບໍ່? ມາເຮັດນຳເພິ່ນນີ້ແຫຼະ ເມື່ອຍແລ້ວກໍເຊົາ ເພິ່ນນີ້ກໍໃຫ້ເທົ່າໃດກໍເອົາ ໃຫ້ຄິດຊະວ່າຕ່າງເອົາເພິ່ນເປັນພໍ່ນີ້ແຫຼະ ເຮັດໄດ້ຊັ້ນ ພໍ່ຮັກພໍ່ແພງນີ້ແຫຼະ ນ້ຳໃຈ ນ້ຳໃຈ ຊ່ອຍກັນ. ຖ້າເອົາເບິດມື້ແລງ ເຂົາຢ້ານບໍ່ໄດ້ນອນເຮືອນ ຢ້ານບໍ່ໄດ້ໄຂ້ ໂທຖາມ ເປັນເບິດແລ້ວ ຄືວ່ານັດຜູ້ສາວໄວ້ແລ້ວຈ້ະ ໂອ້ຍ ນັດບໍ່ ມີບຸນບໍ່? ແຕ່ວ່າເມືອນຳນ້ອງສາຍຟ້າຊື່ ພໍ່ຕູ້ລາວກໍມາຫຼິ້ນຢູ່ບໍ່? ບໍ່ໄດ້ຄ່ອຍ ເນາະ ເອົາໃຫ້ກ່ອນ 300,000 ຍັງນຳພໍ່ນັ້ນ 200,000 ເດີ ເອົາ ເກັບເອົາ ເອົາເນາະ ໜ້ອຍປະໃສ່ອັນນີ້ FC ເພິ່ນຊິວ່າປະເງິນປະຫຍັງ. ບ່າວດີ ໂຕເທຄານຫັ້ນ ພໍ່ຍັງບໍ່ໄດ້ເອົາ ຕົນ ຄັນພໍ່ເອົາ ເພິ່ນນັ້ນກໍຊິໃຫ້ເຈົ້າອີກ 200,000 ຍັງຢູ່ 400,000 ເດີ ນຳພໍ່ນະ ພໍ່ເກັບໄວ້ ຈ່າຍແລ້ວກໍ 300,000 ລວມເບິດ. ສະບາຍດີນ້ອງນ້ອຍ ເອີຍ ສະບາຍດີເດີເນາະ ກ້ອງມັນຕັດໄປພີ່ນ້ອງເອີຍ ເມື່ອກີ້ນີ້ ເພິ່ນມາເສີບເຂົ້າປຽກ ຫາສ່ຳໃດ ມີເຫື່ອມີແຮງ. ເປັນໄຂ້ບໍ່? ເປັນໄຂ້ບໍ່? ຫາຍໃຈ ໂອ້ ລຸມມາເວົ້າຫຍອກກັນວານນີ້ໂລດ ໄຂ້ ໄຂ້ຍອດ. ໂອ້ຍ ກິນໆ ຄັບ ກິນໃຫ້ມີເຫື່ອມີແຮງ. ສະຫຼຸບວ່າຈັ່ງໃດກໍເມືອປະພໍ່ແລ້ວມື້ນີ້ນະ. ເມືອກໍເມືອເທົ່ານັ້ນແຫຼະເນາະ. ເມືອບໍ່ວ່າກັນ ຕັ້ງມົກຕັ້ງໃຈແຫຼະ ຢູ່ນຳນ້ອງ ແລງງ່າຍ ເຂົ້າບໍ່ມີກໍສີ ພໍໄດ້ໜຶ້ງໄດ້ມາກິນເຮືອນແຫຼະ. ໂດຍ ຂອງກິນຂອງຢາກ ກິນເຂົ້າກິນນ້ຳແລ້ວກ່ອນ ໃຫ້ເພິ່ນກິນເຂົ້າກ່ອນຊະພີ່ນ້ອງເອີຍ ດຽວຈັກໜ້ອຍຊິລົມກັບນ້ອງເພິ່ນໜ້ອຍໜຶ່ງເດີ. ເນາະ ກ່ອນ ມາ ນ້ອງນ້ອຍ ສະບາຍດີ. ມາກ່ອນໄໝ ມາໃຫ້ບ່າວຕ້າຖ່າຍກ່ອນ. ເຈົ້າກິນແລ້ວບໍ່ເຈົ້າ? ກິນແລ້ວ ກິນແລ້ວ. ແຕ່ວ່າຄິດຮອດບຸນທະວີ. ແມ່ນ. ເລີຍມານັ່ງເຝົ້າເລັກນ້ອຍເນາະ. ເພິ່ນບໍ່ອີ່ມຄືເກົ່າແລ້ວ. ແມ່ນ. ເປັນໃດ ຝັນດີຫຍັງມື້ຄືນນີ້? FC ເພິ່ນຍັງວ່າຖ້ານ້ອງນ້ອຍເວົ້າອີກບອກເດີວ່າຊັ້ນ. ລືມແລ້ວຄືນ. ອໍ ພີ່ຈະມາຢູ່ພີ້ກໍໄດ້ ມາ ມາ ເອົາ ນັ່ງຊາດແຫຼະ. ເອົາ ຕົວນີ້ຂອງເຈົ້າເດີ ນີ້ຄົນລະຂວດ. ໂອ້ ຂອບໃຈເດີ. ໂອ້ຍ ເອົາ. ນ້ອງບຸນທະວີ ມື້ນີ້ເບີກເງິນນຳພໍ່ ຊິກັບເມືອບ້ານສາກ່ອນ ບໍ່ສະບາຍ ເຈັບຫົວຈັກໜ້ອຍວ່າຊັ້ນ. ເອົາເນາະ ເມືອຊະເມື່ອຍກ່ອນກໍໄດ້. ສ່ວນນ້ອງນ້ອຍກໍພີ້ແລ້ວ ຄົນປູນແທນແຫຼະບັດນີ້. ຄົນປູນ ຄົນປູນ ແຕ່ງານມາເຍອະນະ. ງານມາເຍອະ ວ່າແຫຼະ ມັນກະເຮັດຈັ່ງໃດ ທັງພໍ່ລາວກະຜູ້ດຽວພີ່ນ້ອງເນາະ ແລ່ນນີ້ແລ່ນຫັ້ນ. FC ເພິ່ນກໍວ່າ ໂອ້ຍ ພໍ່ຊ່າງເຮັດຫຼາຍທາງມັນນານແລ້ວຊັ້ນ ພຸ້ນກໍຢາກເຮັດ ພີ້ກໍຢາກຮັບເນາະພໍ່ ມີແຕ່ແນວເກງໃຈພີ່ນ້ອງເອີຍ. ເຮີ້ຍ ໄມ່ເອົານັ້ນ ນ້ອງນ້ອຍ ໂອ້ຍ ຢາກໄປເຮຍຊິນະຫັ້ນ. ຢາກອີກແລ້ວບາດນີ້. ໂອ້ຍ ມີແຕ່ປະທະແທ້ຊ່ວງນີ້. ໃຊ້ມະຂາມນະ ແລ້ວກໍຕາຍຢູ່ເທິງພຸ້ນ. ເຮີ້ຍ ຢ່າພາມາອິດສານ້ອງໃນເວີຍ. ເຫັນນັ່ງໃກ້ນີ້ເນາະ. ພາອິດສາກັນເລີຍເວີຍ. ໃຫ້ເຂົາມີເວລາແດ່. ຜິດຫວັງແລ້ວພີ່ນ້ອງເອີຍ ມື້ນີ້ເນາະ. FC ເພິ່ນວ່າໄປຫານ້ອງນ້ອຍ ຖາມນ້ອງນ້ອຍໃຫ້ແດ່ເດີວ່າຊັ້ນ. ແລະວ່າ ນ້ອງນ້ອຍລືມລະ ລືມແລ້ວ ເມື່ອຄືນນີ້ຝັນ. ວ່າຊິບອກອີ່ແມ່ ຖ້າຊິສະກັນແລ້ວວ່າລືມ. ແມ່ນບໍ່? ຝັນຄືນນີ້ຝັນເປັນສີປະຫຼາດຕ່າງ. ຝັນວ່າຍຸງຄາບຊ້າງບິນຂຶ້ນງາຍາງ. ເພິ່ນມີແນວວ່າ ເນາະ ບາງເທື່ອກໍເປັນໄປໄດ້ກໍມີ. ບາງທີກັບຫຼັງກໍມີເດ້. ເພາະວ່າ ຄືນ້ອງນ້ອຍພີ່ນ້ອງເນາະ ນ້ອງນ້ອຍເພິ່ນກໍຢູ່ໄຮ່ຢູ່ນາປະຈຳພີ່ນ້ອງເອີຍ. ເພາະວ່າຊ່ວງນີ້ກຳລັງມີການກໍ່ສ້າງພີ້ແຫຼະ ມາເຕົ້າມາໂຮມກັນຢູ່ບ້ານນ້ອງນ້ອຍ. ສ່ວນນ້ອງບຸນທະວີກໍຢູ່ພຸ້ນ ກໍມັນເບິດແນວເຮັດແລ້ວພີ່ນ້ອງເນາະ ແລ້ວກໍປ່ອຍທາງນ້ອງສາຍຟ້າ ລາວກໍຢູ່ຜູ້ດຽວ. ບາງຄົນກໍວ່າ ໂອ້ ເນາະ ກໍບາບນ້ອງເພິ່ນຢູ່ ກໍເຮັດຈັ່ງໃດຊັ້ນ ນ້ອງບຸນທະວີກໍຊ່ຳຊິບໍ່ມາຫາ ກໍຢູ່ເໝາະແມະຢູ່ເຮືອນ ກໍເຮັດຈັ່ງໃດ. ຕັດສິນໃຈນຳພໍ່ຊ່າງ ຈຳເປັນແຫຼະພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ເສຍເງິນຄ່າໄຟ ຄ່າຟືນຄ່າໄຟເນາະ. ກໍ ເດືອນນີ້ເຮົາຕ້ອງເສຍແລ້ວ. ນ້ອງບຸນທະວີກໍດີຢູ່ທີ່ໄດ້ພົບພໍ້ກັບທາງພໍ່ຊ່າງ. ຄືບາງຄົນນີ້ເພິ່ນບໍ່ເອົາໃດ໋ ຖ້າບໍ່ເປັນຄືບໍ່ຕ້າເວົ້າຫັ້ນແຫຼະ ເພິ່ນບໍ່ຢາກເອົາໃດ໋. ອັນນີ້ເພິ່ນກໍຕ່າງຄືລູກຄືເຕົ້າ ແລ້ວກໍມາຝຶກເຮັດຝຶກຫຍັງນຳ. ນ້ອງນ້ອຍຕົ້ມເອງບໍ່ ຫຼືວ່າຈັ່ງໃດ? ອັນນັ້ນ ຊ່ວງກະປຽກ ລາວໃສ່ບໍ່? ໂອ້ ຄັກພີ່ນ້ອງເນາະ. ໂທລະສັບກໍຄວາມຈຳເຕັມ ເວົ້າຢູ່ດີໆກໍຕັດເອົາ ຕັດເອົາ. ແທ້ຈິງເຂົ້າມາທຳອິດນະ ນັ່ງເວົ້າກັບພໍ່ຊ່າງລາວກໍເປັນ 10 ກວ່ານາທີແລ້ວ ແຕ່ວ່າບັດມາສ່ອງເບິ່ງໜ້າຈໍໂທລະສັບໂລດ ອາໂກຍ ຈັກມັນຕັດຍາມໃດ ໄດ້ແຕ່ 5 ນາທີ. ນ້ອງນ້ອຍກໍບໍ່ບອກເລກວ່າຖືກເລກໜັກໆແດ່ ຊື້ເຄື່ອງໃໝ່ຊະ. ເອົາ S24 Ultra ຄືໝູ່ກ່ອນ. ໂຍ ມັນຈັ່ງ ຮະ ໂອ້ຍ ອ້າຍຫຼິ້ນບໍ່ເປັນ iPhone ນະ. ນ້ອງນ້ອຍຫຼິ້ນເປັນບໍ່? ເນາະ ບໍ່ເຄີຍຫຼິ້ນເນາະ. iPhone 15 ຂາຍໜ້າເບິດສາມຖົງ 17 ແລ້ວນະ 17. ກໍເວົ້າຕົງໆຊະພີ່ນ້ອງເນາະ ຖ້າວ່າມີຜູ້ຊິຊື້ໃຫ້ຊະ ມີຜູ້ຊິຊື້ໃຫ້ ແລະໃຫ້ເຈົ້າເລືອກລະຫວ່າງ iPhone ກັບ Samsung ກໍຊິເອົາ Samsung ເນາະ. Samsung ເພາະວ່າເຄີຍຫຼິ້ນພີ່ນ້ອງເອີຍ. ໃຜຊິວ່າ ໂອ້ຍ ໂງ່ແທ້ ຄືບໍ່ເອົາ iPhone ມັນແພງເດນະ. ບໍ່ ຫຼິ້ນບໍ່ເປັນເນາະ ເອົາ Samsung ນີ້ແຫຼະພີ່ນ້ອງເອີຍ. ຫຼິ້ນເປັນແດ່ iPhone ຫຼິ້ນບໍ່ເປັນ. ໂອ້ ແຕ່ກີ້ສາວ iPhone 5 ພວກມັນຮິດ ບໍ່ໄດ້ເຄີຍໃຊ້ໝູ່ບໍ່ຈັກ? ບໍ່ ບໍ່ເຄີຍ ແຮງໄກເລີຍ iPhone ແຮງໄກຕິ. ໂດຍ. ກະຄືວ່າແຫຼະເນາະ ຕົວໃດເຮົາເຄີຍຫຼິ້ນ ເຮົາຖະໜັດ ແລ້ວກະຄັກຕົວນັ້ນ. ນ້ອຍກະຕິດນຳກັນເບິດແລ້ວບາດນີ້ເນາະ ເອີຍເນາະ ອາຍແຮກໄປແຮກມາ ນ້ອງນ້ອຍກະເລີ່ມສູບຂີ້ມູກກີກໆໆແລ້ວ. ໄມ້ຕອກຂອງຫຼານມີຄົບເບິດແລ້ວບໍ່ພໍ່? ແມ່ນ ຄົບ. ເອົາມາຄົບເບິດແລ້ວ. ໂອ້ຍ ຊ່າງເອີຍ ນ້ອງນ້ອຍ ເອົາສີຫຍັງຫ້ອງນ້ຳນີ້? ໃສ່ສີບໍ່? ບໍ່ ບໍ່ໃສ່ເນາະ ປະໄວ້ຊີ້ແຫຼະບໍ່? ໄດ້ຍິນອັນທາງພໍ່ຊ່າງລາວວ່າງານຊິເຂົ້າເຈົ້າອີກແລ້ວໃດ໋. ງານຫຍັງເນາະ? ເພິ່ນຊິໃຫ້ເຈົ້າຫຍຸ້ມນ້ຳເອົາມານີ້ແລ້ວ ບໍ່ແຮງ ແດດຊ່ຳ ມາແດດຊ່ຳ ລົງຢູ່ດອກ 2 ກິໂລ. ເອົ້າ ຕອນເຊົ້າບໍ່ ຕອນແລງບໍ່ ຄ່ຳບໍ່ ພຸ້ນແຫຼະ. ໄດ້ຢູ່. ເຈົ້າແດດໆຊີ້ນີ້ໂອ້ຍ ນະ ຂໍ້ດີກໍມັນຢູ່ຫຼາຍຄົນຊີ້ແຫຼະ ເຈົ້າກໍໂຍມຊ່ອຍກັນແຫຼະ. ແຕ່ເພິ່ນບໍ່ຊ່ອຍ. ອາເກີຍ ຊ່ອຍແຫຼະເນາະ ຈັກໄປທາງນັ້ນກໍໂອ້ຍ ເວົ້າຍາວພີ່ນ້ອງເນາະ ເວົ້າວ່າ ແມ່ນນະ ໂອ້ຍ ມັນຊິສູບພັນຢາມາກໍໄດ້ ໂພດໂພ. ເອົາຄາບໄວ້ ຄາບໄປຖິ້ມ. ຈັ່ງໃດ ບໍ່ໄດ້ມີວຽກບໍ່? ອັນເຂົາອ້າຍເພິ່ນບໍ່ໄດ້ມີວຽກຫຍັງບໍ່? ບໍ່ໄດ້ເຮັດຫຍັງບໍ່? ຢ້ານວ່າເພິ່ນຢາກໃຊ້ເຈົ້າເຮັດຫັ້ນເຮັດນີ້ຈັກ. ເພິ່ນຖ່າຍເບິດທຸກຄົນບໍ່ຄລິບ? ເນາະ ຢ້ານວ່ານີ້ແຫຼະພີ່ນ້ອງເນາະ ມັນຫຼາຍຄົນ. ເມື່ອວານນີ້ FC ເພິ່ນຍັງຕົກໃຈ ຫ້ວຍເນາະ ນ້ອງນ້ອຍກັບເບົານິວໄປຮ້າຍກັນຫຍັງວ່າຊັ້ນ. ໂອ້ຍ ເອົາ ອັນວ່າເວົ້າຫຍອກກັນວານນີ້ເດ້ ເຈົ້າລູກຊີ້ນໃຫ້ກິນ ເພິ່ນໄລ່ມານີ້ ຫຍອກກັນຊື່ໆ ພີ່ນ້ອງເນາະ ບໍ່ໄດ້ຮ້າຍກັນອີ່ຫຼີດອກ. ເພາະວ່າເຮົາທີແລກບໍ່ເຮັດກໍຫຍອກກັນ ບໍ່ຫຍອກກັນກໍບໍ່ມີສີສັນແຫຼະ. ໃນຫ້ອງນ້ຳຊິແລ້ວເນາະ ສ້າງເຮັດສາມມື້ແລ້ວ ແຮງບໍ່ໄດ້ເຮັດໄດ້. ອ້າວ ອ້າວ ຖ້າບໍ່ສ້າງນີ້ມາແລ້ວກໍຫ້ອງນ້ຳກໍແລ້ວ ເຮັດຫຍັງບັດນີ້? ໃຫ້ລະເຮັດບັດນີ້. ເຂົາເລີຍຫຍອກສາວ ເນາະ. ໂອ້ຍ ຕາຍແລ້ວ ຍັງບໍ່ປະພໍ່ຢູ່ຕິ? ຜ່ານຢູ່ບໍ່ສາວນ້ອຍນີ້? ບໍ່ຜ່ານແລ້ວ ບໍ່ຜ່ານເລີຍ ຈຳເປັນນີ້ເນາະ. ໂອ້ ລຸງນ້ອຍ ເວົ້າຂໍອະນຸຍາດນຳລຸງນ້ອຍ ກ້ອຍເຂົ້າຫ້ອງ ກໍມີ ໂອ້ຍ ຄິດຮອດພໍ່ເດ້ ຢາກໄປນອນນຳພໍ່ກ່ອນ. ນີ້ລະ ໄວລຸ້ນກຳລັງຂຶ້ນໃໝ່. ນ້ອງນ້ອຍຫ່າງກັບນ້ອງບຸນທະວີຈັກປີກະ? ປະມານ 16 17 ນີ້. ອັນຜູ້ ນ້ອງບຸນທະວີ 14 ບໍ່ 15 ເນາະ ປະມານ ນ້ອງບຸນທະວີ 15 ເນາະເຈົ້າເນາະ. ປີກາຍນີ້ເຈົ້າວ່າ 14 ແມ່ນແຫຼະ ເລີນກັນປີສອງປີ ໄຂ່ເປັດໄຂ່ໄກ່. ໂອ້ ນ້ອງນ້ອຍວ່າບໍ່ຜ່ານຕັ້ງແຕ່ອາຍຸເລີຍແຫຼະ ນ້ອງນ້ອຍວ່າ. ເອົາ ທາງນັ້ນກໍໄດ້. ໂອ້ຍ ຫຍັງບໍ່ ມັນຈັກມາຫຍັງ. ທາງໃດໝູມອນ ມັນຕ້ອງໝົດປິດໄວ້. ກະທາງແມ່ສຸກລາວກໍ ລາວຢູ່ເຮືອນບໍ່? ລາວເຮັດຫຍັງຢູ່ຜູ້ດຽວລາວຊັ້ນ? ໄປແມ່ ໄປ ວ່າທາງພໍ່ຊ່າງລາວກໍທ່ຽວໄປທ່ຽວມາເນາະ. ເມື່ອ ບາງມື້ມັນເມື່ອຍກໍຊິບໍ່ໄດ້ເມືອ. ບໍ່ ຫຼາຍ ເຮົາກໍບໍ່ຫຼາຍ ຄັນທ່ຽວມັນເວົ້າເລື່ອງເງິນເດ້. ບໍ່ເກີນ ບໍ່ຕ້າພັດໃຫ້ ພໍ່ຊ່າງລາວຊິໄດ້ຢູ່ນີ້ບໍ່ເກີນສາມມື້ດອກ ພີ່ນ້ອງເອີຍ. ແລ້ວແລ້ວນີ້ນະ ມີສາບພ້ອມບໍ່ນີ້? ບໍ່ ບໍ່ໄດ້ສາບບໍ່? ມີແຕ່ເທພື້ນ. ຈັກແລ້ວຊ່ຳຊິ ເພິ່ນຊິມີງົບມາອີກເນາະ. ຖ້າງົບມາຕໍ່ກໍຢູ່ໄດ້ເລື້ອຍໆ ພີ່ນ້ອງເອີຍ. ໄດ້ຢູ່. ໄປຊະເນາະ ຢ້ານວ່າເຂົາອ້າຍເພິ່ນຢາກໃຊ້ວຽກເຈົ້າ ເຈົ້າໄປຫາເຂົາອ້າຍເພິ່ນກ່ອນກໍໄດ້ເນາະ. ມາ ມີແຕ່ເອົາໄມ້ແຫຼະອ້າຍ. ດຽວຄລິບຕໍ່ໄປຈັ່ງຊິມອບຂ່າວດີໃຫ້ເພິ່ນຢູ່ ພີ່ນ້ອງເອີຍເນາະ. ເພາະ ຮະ? ອໍ ຄລິບນີ້ໂຈະໄວ້ກ່ອນເນາະ ໃຫ້ FC ລຸ້ນກ່ອນນະ ໃຫ້ນ້ອງນ້ອຍມີແຮງໃຈໄວ້ກ່ອນເນາະ. ໂອ້ຍ ເບິ່ງກ່ອນ ບໍ່ຮອດ ໂອ້ຍ ບັກຫຼ້າ ມື້ນີ້ບໍ່ບອກເພິ່ນຊ້ຳເນາະ ເພິ່ນແຮງມິ້ນແຊວໆຢູ່ ບອກໃຫ້ນ້ອງນ້ອຍບອກແດ່ວ່າຊັ້ນ ເພິ່ນລືມແລ້ວ. ໂອ້ຍ ຫາຢາແລ້ວ ງວດໜ້າ ພີ່ນ້ອງເອີຍ. ໄປ ບໍ່ໄຫວແລ້ວເຮີດ ເອົາ ໂຊມເອົາແດ່ ໂຊມໄປນອນໄດ້ແດ່ເນາະ. ພໍ່ທຸກນອນລູກໃຫຍ່ ລາວຈະຄອຍປູນໃຫ້ພໍ່ຊ່າງ ອັນນີ້ໄດ໋. ພໍ່ຊ່າງປັກຈັ່ງໃດຂຶ້ນ ພໍ່ ກໍ່ບໍ່ຊະ ສອງຄົນເຮົາ ກໍ່ກິນກາເຟນຳພໍ່ຊ່າງເນາະ ສອງຄົນເຮົາເນາະ. ແຕ່ຕໍ່ຢູ່ເລື້ອຍໆ ລາວກະ ໂອ້ຍ ແລ້ວນີ້ແຫຼະ ໄປໃສຕໍ່ເຈົ້າບັດນີ້ ຍັງມີວຽກຢູ່ໃສຕໍ່? ເຮືອນນ້ອງໂອ ນ້ອງອີ ຍັງຢູ່ບໍ່ຫັ້ນກະ? ຍັງນະ. ເຂົາຍັງດິນເຂົ້າ. ຍັງຖ້າ ຫ້ອງນ້ຳຍັງບໍ່ທັນໄດ້. ຍັງໃຫ້ເພິ່ນມານ້ຳກ່ອນເນາະ. ພີ່ນ້ອງເນາະ ຖ້າຕິດຕາມຮັບຊົມຄລິບຕໍ່ໄປພີ່ນ້ອງເນາະ. ນີ້ກະພາກັນພັກຜ່ອນກ່ອນຈັກໜ່ອຍວ່າຊັ້ນ. ຮະ ເອົາ ສະບາຍດີກ່ອນຊະເນາະ. ໂດຍ ໃຫ້ເຈົ້ານອນກ່ອນ. ໄປ ໄປ ໄປ. ໂອ້ຍ ນັ່ງເຫຼືອໆນີ້ແຫຼະ ພຸ້ນ ນ້ອງບຸນທະວີກໍປົບແລ້ວ. ເອີ້ນເອົາໂລດແລ້ວ. ມາຊະເນາະ ເບິ່ງ ດຽວເບິ່ງຮອບໆກ່ອນ. ໂອ້ ໃກ້ແລ້ວເດ້ພີ່ນ້ອງເນາະ. ເມື່ອວານນີ້ກໍ່ຂຶ້ນຕ່ຳໆໜຶ່ງ ມື້ນີ້ແລ້ວແຫຼະ ມື້ອື່ນໄດ້ໃສ່ໄມ້ນະ ມື້ອື່ນນີ້ ຄັກນະ. ເອົາ ໂອເຄຊັ້ນພີ່ນ້ອງເນາະ ຈັ່ງໃດກໍຂອບມົກຂອບໃຈຫຼາຍໆເດີເນາະ ທີ່ເຂົ້າມາເບິ່ງມາຊົມ ແລ້ວກໍບໍ່ກົດຂ້າມໂຄສະນາພີ່ນ້ອງເອີຍ. ເອົາ ທ້າຍຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.